ຄອນເວີດ ປ່ຽນ ຫຼືວ່າປັບປ່ຽນ. ແລະຕໍ່ໄປແມ່ນງານປະຕິມາກຳແກະສະຫຼັກ. ມື້ນັ້ນຫັ້ນນະ ເຄີຍເຫັນບໍ່ ຢູ່ຕາມວັດວາອາຮາມເນາະ ເຂົາເຈົ້າຈະມີຮູບປັ້ນ ຮູບແກະ ຮູບປັ້ນເນາະ ຮູບແຕ້ມງາມໆ ຊື່ ອັນ ຕາມຜາ ອັນ ວັດນະເນາະ. ຕົວຢ່າງວ່າເຂົາເຮັດບົວ ເຂົາກໍຈະແກະສະຫຼັກ ແມ່ນບໍ່? ເຮັດງາມໆ ສະຫຼັກ ການແກະສະຫຼັກນີ້ນະ sculpture. Sculpture ແກະສະຫຼັກ. ຫຼືວ່າງານປະຕິມາກຳ. ປະຕິມາກຳ ແກະສະຫຼັກເນາະ. ໃສ່ກິນເຂົ້າຊະກັນໄປໄດ້ເລີຍ. ແລ້ວອີກຄຳສັບສຸດທ້າຍ ຄຳວ່າເຫຼືອຢູ່ເນາະ ຍັງເຫຼືອຢູ່ ເອີ້ນວ່າ remain. Remain Okay, finish. ຂໍພະແກ້ວ ຂໍພະແກ້ວ Ancient. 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 Buddha. Buddha. Lotus. Emerald. Emerald. Buddha. Buddha. ນີ້ຍັງຕົວເອງ Buddha image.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  Statue. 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 Artifacts. Artifacts. Extend. Extend. Renovate. Renovate. Revolution. Revolution. In residence. In residence. Convert. Convert. Sculpture. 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 Remain. Remain. Ancient. Ancient. Buddha. Buddha. Lotus. Lotus. Emerald Buddha. Emerald Buddha. Buddha image. Buddha image. Statue. Statue. Artifacts. Artifacts. Extend. Extend. Revolution. Revolution. Renovate. Renovate. Revolution. Revolution. In residence. In residence. Convert. Convert. Capture. Capture. Remain. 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 Ancient. Ancient. Veranda. Veranda. Churches. Churches. Emperor Buddha. Emperor Buddha. Buddha image. Buddha image. Statue. Statue. Artifacts. Artifacts. Extend. Extend. Revolution. Revolution. Renovate. Renovate. ອ່ານຜິດຕະຫຼອດ. Renovate. Renovate. Revolution. In residence. In residence. Convert. Convert. Capture. Capture. Remain. Remain. ໂຕຄຳວ່າ remain ບົດຮຽນມື້ວານນີ້ກໍເຮົາກໍໄດ້ຮຽນແລ້ວເນາະ ເປັນວ່າສິ່ງທີ່ຍັງເຫຼືອຢູ່ ຢູ່ໃນນີ້ ຢາບົດຮຽນນີ້ນະເນາະ. ເປັນຈັ່ງໃດ ພໍອ່ານໄດ້ຢູ່ບໍ່ ຄຳສັບນີ້ນະ? ໄປທີ່ອ່ານເນາະ ແຕ່ວ່າເຮົາມາເບິ່ງບົດສົນທະນານີ້ເລີຍ ການຖາມແລະຕອບເນາະ. ຢູ່ໃນບົດຮຽນໂຕນີ້ເຮົາຈະເວົ້າກ່ຽວກັບ ມັນຈະເປັນ ກ່ອນນີ້ເຮົາມ່ວນບໍ່ ຍັງບໍ່ມ່ວນເທື່ອເນາະ. ຕົວຢ່າງວ່າ ຄຳສັບທີ່ວ່າ I've never been ໝູ່ຫຼານເຄີຍໄດ້ຍິນບໍ່? ນີ້ຂຽນໃຫ້ລົງເນາະ. I have never been ແປວ່າແນວໃດ? ຂ້ອຍບໍ່ເຄີຍໄດ້ໄປ. I have never been inside of this place as old and beautiful as this one. ໝາຍຄວາມວ່າ ໂຕນີ້ມັນຈະເປັນປະໂຫຍກຂອງ present perfect ເນາະ. Present perfect ມັນຈະເວົ້າກ່ຽວກັບວ່າ ໂອ້ ສິ່ງທີ່ເຮົາເຄີຍເຮັດເນາະ ມັນຄືວ່າມັນຈະເປັນອັນກາລະປັດຈຸບັນ ຄຳອັນ ປັດຈຸບັນສົມບູນເນາະ ນະ present perfect. ຕົວຢ່າງວ່າ ໂອ້ ຂ້ອຍບໍ່ເຄີຍເນາະ I have never been, I have never been to ຊຳເໜືອ I have never been to Vietnam ຢ່າງເນາະ ເຮົາສາມາດເຈີໄດ້ເນາະ. ເວລາຄຳຖາມມັນເດ ຄຳຖາມມັນຕົວຢ່າງວ່າ Have you ever ແມ່ນບໍ່? ຫຼືວ່າ ເຂົາຈະຖາມແນວນັ້ນເນາະ ຕົວຢ່າງວ່າ No, I have never been ແມ່ນບໍ່? ອັນນີ້ແມ່ນຄຳຖາມ ອັນປະໂຫຍກທີ່ເຮົາໃຊ້ເວົ້າໃນອັນວ່າກາລະປັດຈຸບັນນີ້ນະເນາະ. ເຮົາສາມາດເວົ້າສິ່ງທີ່ເຮົາບໍ່ເຄີຍເຮັດນະ ຢູ່ໃນນີ້ມັນຈະໃຊ້ verb have ແລ້ວກໍຢູ່ນີ້ແມ່ນ verb three ນະ ເປັນ verb ສອງສາມຢູ່ໃນການເວົ້າຕົວນີ້ເນາະ. ຕົວຢ່າງຄືອັນນ່າ ດຽວຕົວຢ່າງຢູ່ໃນບົດສົນທະນານີ້ເນາະ. What an amazing place. I've never been inside of any place as old and cool like this one. That's right, it's quite ກໍຈະມີແຕ່ປະໂຫຍກນັ້ນເນາະ ທີ່ວ່າມັນເວົ້າກ່ຽວກັບ ເປັນກຣາມາເນາະ. ຢູ່ໃນນີ້ໝໍລຳສາມາດໄປປັບປ່ຽນເນາະ ໃຊ້ໃນການເວົ້າເນາະ. ຕົວຢ່າງວ່າ ເວລາເຮົາຈະຖາມຄົນອື່ນເນາະ ເຮົາຈະຖາມຄົນອື່ນວ່າ ໂອ້ ເຈົ້າເຄີຍໄປມາບໍ່ ຕົວຢ່າງເນາະ. ເວລາທີ່ເຮົາຢາກລົມກັບຄົນຕ່າງປະເທດຫັ້ນນະເນາະ ຕົວຢ່າງວ່າຄົນຕ່າງປະເທດມາທ່ອງທ່ຽວຢູ່ວຽງໄຊເນາະ ມາທ່ອງທ່ຽວຢູ່ວຽງໄຊ ແລ້ວເຮົາຢາກຖາມເຂົາວ່າ ເຈົ້າເຄີຍມາບໍ່ວຽງໄຊ ແມ່ນບໍ່? ເຮົາຈະຖາມວ່າ ຄຳຖາມນີ້ເຮົາຈະຖາມວ່າ Have you ever been ເຮົາສາມາດ Have you ever been in ວຽງໄຊ ກໍໄດ້ເນາະ. ເຈົ້າເຄີຍມາວຽງໄຊບໍ່? ເຈົ້າເຄີຍມາວຽງໄຊຈັກເທື່ອບໍ່? ຕົວຢ່າງເນາະ ຖ້າເຮົາຈະລົມກັບເຂົາເຈົ້າເນາະ ຫຼືວ່າເຮົາກໍຈະປ່ຽນທີ່ບໍ່ຫຼາຍໆອັນເນາະ. ເຈົ້າເຄີຍໄປປະເທດນັ້ນບໍ່? ເຈົ້າເຄີຍໄປປະເທດນີ້ບໍ່? ຫຼືວ່າເຮົາສາມາດເຊີນໄດ້ເນາະ ແມ່ນບໍ່? Have you ever been to Thailand? Have you ever been to China? ເນາະ ອັນນີ້ຄືຢູ່ໃນນີ້ເນາະ ຄົນຕ່າງປະເທດມາ ເຮົາຫຼັງຈາກທີ່ເຮົາຖາມເຂົາເຈົ້າແລ້ວເນາະ Excuse me, where are you going? ແມ່ນບໍ່? ແລ້ວເຂົາຈະຖາມເຂົາເຈົ້າຈະໄປໃສເນາະ. ຂ້ອຍຈະໄປທ່ຽວຖ້ຳ ຕົວຢ່າງເນາະ ເຮົາສາມາດຖາມເຂົາວ່າ Have you ever been to ວຽງໄຊ? ເຂົາວ່າ No, I haven't. ເຮົາກໍຈະຕອບ ຫຼືວ່າຄັນວ່າເຂົາເຄີຍມາເນາະ ຄຳຕອບຂອງມັນ ຄັນເຂົາເຈົ້າເຄີຍມາ ເຂົາກໍຊິຕອບວ່າ Yes ເນາະ Yes, I have. It's my second time ຕົວຢ່າງເນາະ. ຕົວຢ່າງ ສົມມຸດວ່າເຂົາຕອບວ່າເຂົາເຄີຍມາ ໂອ້ ນີ້ແມ່ນຄັ້ງທີສອງຂອງຂ້ອຍແລ້ວເນາະ. ເຮົາຊິຕອບໄປຫຼາຍສິ່ງຫຼາຍຢ່າງ ຢ່າງຜູ້ນັ້ນໄປຮູ້ຖາມເນາະ ຮູ້ຖາມເຂົາເຈົ້າເນາະ. ອັນນີ້ສຳລັບຄົນທີ່ຢູ່ໃນບົດສົນທະນາເນາະ ເຂົາຖາມກ່ຽວກັບວ່າ ເຈົ້າເຄີຍມາບໍ່ ຫຼືວ່າ ຂ້ອຍບໍ່ເຄີຍມາຈັກເທື່ອເນາະ. ຂ້ອຍບໍ່ເຄີຍມາທ່ຽວວຽງໄຊຈັກເທື່ອ. I have never been here. It's very beautiful ຕົວຢ່າງເນາະ. ຂ້ອຍບໍ່ເຄີຍມາທີ່ນີ້ຈັກເທື່ອ ໂອ້ ມັນງາມຫຼາຍ ຕົວຢ່າງເນາະ. ນີ້ເຮົາກໍສາມາດ ເອີ້ນວ່າ ບອກເຂົາເຈົ້າໄດ້ເນາະ ຫຼືວ່າ ອັນເຮົາຈະສາມາດຖາມກ່ຽວກັບອັນອື່ນ ອາຫານກໍໄດ້ເນາະ. ເຮົາຈະສາມາດຖາມວ່າ ໂອ້ ເຈົ້າເຄີຍກິນອັນນີ້ບໍ່? ນີ້ເນາະ ກໍຖາມໄດ້ເນາະ. ເຮົາສາມາດຖາມເຂົາເຈົ້າວ່າ ຕົວຢ່າງວ່າ ເຮົາກິນອາຫານລາວຢູ່ເນາະ. ກິນອາຫານຢູ່ ແລ້ວຖາມເຂົາວ່າ ເຈົ້າເຄີຍກິນບໍ່? ນີ້ນະ ເຮົາກໍສາມາດປ່ຽນໃສ່ຄຳຖາມຢູ່ນີ້ໄດ້. ເຮົາສາມາດ Have you ever eaten? ຢູ່ນີ້ been ນີ້ເຮົາກໍເປັນວ່າ eaten ເນາະ. Eat, ate ເປັນ eaten ເນາະ. Have you ever ຫຼືວ່າເຮົາຈະເຊີນີ້ Have you ever eat this food? ຫຼາຍເນາະ. ເຮົາບໍ່ be ນີ້ ອັນນີ້ເຮົາສາມາດປ່ຽນຢູ່ນີ້ໄດ້ເນາະ. ຈະຖາມເລື່ອງອາຫານ ຖາມເລື່ອງເຄື່ອງນຸ່ງ ຖາມເລື່ອງເຄື່ອງນຸ່ງກໍໄດ້ເນາະ. Have you ever wear ຕົວຢ່າງເນາະ. Have you ever try? ຕົວຢ່າງເຮົາສາມາດຖາມເຂົາເຈົ້າໄດ້ເນາະ. ອັນນີ້ແມ່ນປ່ຽນເອີ້ນວ່າຄຳເວົ້າຢູ່ໃນນີ້ໜ້ອຍດຽວເນາະ. ເຈົ້າເຄີຍໄປບໍ່? Have you ever gone? ແມ່ນບໍ່? ເຈົ້າເຄີຍໄປນັ້ນ ມາເທື່ອລະບໍ່ເນາະ? Have you ever been ເຈົ້າເຄີຍມານີ້ບໍ່? Have you ever eaten? Have you ever ອັນນີ້ເຮົາສາມາດ read ເນາະ. Have you ever seen ເນາະ ເຮົາສາມາດຖາມໄດ້ເນາະ. ອັນນີ້ສາມາດເອີ້ນວ່າກ່ຽວກັບປະໂຫຍກ ແລະ ຄຳເວົ້າຕົວນີ້ເນາະ.